ໂດຍ ແຕ່ວ່າເຈົ້າຖະໜັດແບບເອົາແບບຍາວເລີຍເນາະ. ໂອ້ ເຮົາກໍເຮັດຍາວ. ໂດຍ ຈີ່ຄືກັນ. ເອົາ ພີ່ນ້ອງເອີຍ ໄຄແດ່ ສຽງມື້ນີ້ກໍໄດ້ ຍັງແຫບໆຢູ່ ມັນເປັນຫວັດເນາະ ຫັນໃຈໄດ້ຂ້າງດຽວ ນອນປາດໂທ້ ພີ່ນ້ອງເອີຍ ລຳບາກຂະໜາດ. ເອົາ ພໍດີມື້ນີ້ທາງລຸງໜວດເພິ່ນກໍຊື້ຫຍັງອີກບຸ ມາໃຫ້ທາງຊ່າງເພິ່ນ ພີ່ນ້ອງເອີຍເນາະ. ໂອ້ ຖືວ່າຈວດຈາດເດ້ເນາະ ມາມື້ນີ້ບັດກໍ່ຂຶ້ນຈົນຊີວິດເຊົາແລ້ວນີ້ເນາະ. ທີແລກລຸງໜວດເພິ່ນວ່າເພິ່ນຊິຊື້ສັງກະສີມາ ບັດໄຟຟ້າດັບ ພີ່ນ້ອງເອີຍ ໄຟຟ້າດັບແລ້ວມັນຕັດສັງກະສີບໍ່ໄດ້ເນາະ. ກໍມີແຕ່ຊື້ອີ່ຫຍັງ ບໍ່ຊື້ທໍ່ບໍ່ ມາໃຫ້ກ່ອນເນາະ. ເອົາຊະ ພີ່ນ້ອງ ຈັ່ງໃດກໍໄປເບິ່ງນຳກັນເນາະ. ມື້ວານນີ້ຖືວ່າຝົນຕົກ ມື້ນີ້ກໍບໍ່ແນ່ໄດ໋ ພີ່ນ້ອງເອີຍເນາະ ຄຶ້ມໆອີກຄືເກົ່າເນາະ ຢ້ານຢູ່ໄດ໋. ວ່າຊິໄປໝູ່ບ້ານໃໝ່ກໍຟັງເບິ່ງສະຖານະການຝົນກ່ອນ ຢ້ານເດ້ ພີ່ນ້ອງເອີຍ ຢ້ານມັນທາງໂຫດເນາະ. ໄປມື້ວານນີ້ FC ເພິ່ນກໍວ່າ ໂອ້ ຖອຍເຖີບ່າວບຸນເນາະ ເພາະວ່າຫົນທາງໄປນະມັນໂຫດເນາະ ຢ້ານລົດເປັນຫຍັງມາແຫຼະ ມັນຊິເສຍຄ່າສ້ອມເນາະ. ກໍແມ່ນຢູ່ເດ້ ພີ່ນ້ອງເອີຍເນາະ ຖ້າເປັນຫຍັງມານີ້ແມ່ນໜັກໂລດໄດ໋ລົດນີ້ ເອົາແຕ່ລະເທື່ອນີ້ແມ່ນຕົກຢູ່ເປັນໝື່ນໂລດໄດ໋ເນາະ. ຂັ້ນຕ່ຳເດ້ເນາະ 6-7 ພັນເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ ອາກາດກະອົບເອົ້າ ມີລົມໜ້ອຍໜຶ່ງ ພີ່ນ້ອງເນາະ. ມາຫາທາງຊ່າງເພິ່ນເນາະ ຈັກມື້ເດ້ແລ້ວ ພີ່ນ້ອງເອີຍເນາະ. ເຮັດຄົນດຽວລາວ ພີ່ນ້ອງເອີຍເນາະ ຂຶ້ນໆລົງໆ ຂຶ້ນໆລົງໆຢູ່ເນາະ ຖືວ່າຈວດຈາດຢູ່ໄດ໋ນີ້ ຊ່າງເພິ່ນກໍໄດ້. ໄປຊະພີ່ນ້ອງ ດຽວຈັ່ງໃດກະໄປເບິ່ງນຳກັນ ຖ້າມັນແລ້ວມັນທົ່ວແລ້ວກະແມ່ນຄືຊິດົນເຕີບ ຈະໄດ້ເຂົ້າມາ. ຊ່ວງນີ້ກໍຍັງຕິດຕາມງານຢູ່ ພີ່ນ້ອງເອີຍເນາະ ທີ່ວ່າເຮົາຍັງຕຸ້ມຍັງໂຮມແຕ່ລະໝ່ອງແຕ່ລະບ່ອນນີ້ເນາະ. ເພາະວ່າຜູ້ທີ່ວ່າມີງານຮັບຜິດຊອບໄປນຳກັນນະ ເຮົາກໍມາຢູ່ໝ່ອງດຽວກັນ ຕ້ອງລໍຖ້າກັນ ພີ່ນ້ອງເອີຍເນາະ ຍັງໄປໃສບໍ່ໄດ້ເນາະ. ທາງເຮືອນນ້ອງໄຊກໍຈັກຈັ່ງໃດແລ້ວລະບໍ່ຮູ້ເນາະ ທາງນັ້ນກໍໄດ້ ໄປຫັ້ນເຮົາກໍຈອດຖ້າກັນອີກ ພີ່ນ້ອງເອີຍເນາະ ຕຸ້ມໂຮມກັນຢູ່ຫັ້ນອີກ. ໄປນຳກັນ ໄປມື້ວານນີ້ກໍໄປໝູ່ບ້ານໃໝ່ກໍຫ້າຄົນ ພີ່ນ້ອງເອີຍເນາະ. ໄປຊະ ດຽວໄປເບິ່ງຊ່າງເພິ່ນເຮັດກ່ອນ ພີ່ນ້ອງເອີຍ. ໂອ້ ໂກ້ໂກ້ຢູ່ຜູ້ດຽວລາວເນາະ ເຮັດຜູ້ດຽວ ກໍ່ຜູ້ດຽວເນາະ. ໄຄຢູ່ໄດ໋ ມີຕົ້ນໄມ້ບັງອັນວ່າແດດຢູ່ ຖືວ່າໂຊກດີແລ້ວ ຕາເວັນມັນບ່ຽງບ່າຍເດ້. ຊາຍນີ້ລຸ້ນແບບວ່າສະໃສ່ອັນແບບນີ້ເລີຍເນາະ ບໍ່ໄດ້ເຄິ່ງຄືຢູ່ໃນບ້ານເດ້ ພີ່ນ້ອງເອີຍ. ລຸ້ນແບບວ່າສະໃສ່ອັນນີ້ ແລ້ວກໍຊວນເອົາໂລດເນາະ ຫ່າງໆໜຶ່ງເດ້. ແຕ່ວ່າມັນບໍ່ຄືອັນວ່າອັນເຮົາເຄິ່ງໃຫ້ມັນລະອຽດກໍ່ອັນນ່າ ເຮືອນແບບເຮືອນກໍ່ເນາະ. ໂອ້ ເຮັດເປັນແນວແບບນີ້ເລີຍບໍ່ນະ? ໂອ້ ນີ້ແຫຼະ. ບໍ່ໄດ້ເຮັດເປັນກ້ອນເນາະ ອັນແບບເປັນອັນນີ້ເນາະ ອັນນັ້ນນະ ແບບບໍ່ໄດ້ເອົາຂຶ້ນທີລະເທື່ອເນາະ. ອັນນີ້ໄດ້ ອັນປູນນີ້ໄດ້. ບໍ່ ອໍ ແບບຕັ້ງແນວແບບວ່າຍາວແລ້ວໄປເລີຍ. ເອີ ຍາວໄປເລີຍ. ໂອ້ ມັນຈັ່ງໄວບໍ່ ຫຼືວ່າແນວໃດ? ໂອ້ ແນວນີ້ນະ ແຕ່ລະຊ່າງກໍບໍ່ຄືກັນເນາະ. ເຂົາໄດ້ເຂົາເຮັດ ຮະ? ເອົ້າ ບາງ ປົກກະຕິເພິ່ນນີ້ ເພິ່ນຊິເອົາຂຶ້ນເທື່ອລະບ່ອນແມ່ນບໍ່? ອັນຄືເຈົ້າເຮັດນີ້ແບບ ອັນນີ້ ເຮັດຍາວ ເຮັດຍາວ ເທື່ອລະໜ້ອຍ ເທື່ອລະໜ້ອຍ. ແມ່ນ. ທີລະກ້ອນ ທີລະກ້ອນ. ແມ່ນ. ຊ້ານັ້ນນະ. ຊ້າບໍ່? ແບບນີ້ໄວບໍ່? ໂອ້ ແບບນີ້ໄວກວ່າເນາະ. ມັນໄວ. ໂອ້ ມັນດິນ ມັນໃນຊີມັງມັນບໍ່ແຂງ ອັນນີ້ມັນແຂງ ແຂງໄວເຮົາ. ອາໄສ ຖະໜັດໃຜຖະໜັດມັນເນາະ. ລາວເຮັດແບບ ອັນວ່າເອົາປູນໃສ່ໄປກ່ອນ ແລ້ວກໍແມ່ນວາງໃນນຳຫຼັງເນາະ. ໂອ້ ໃກ້ຊິແລ້ວແລ້ວເດ້ນີ້ເນາະ. ຄັນແນວນັ້ນຊ້າ. ຊ້າບໍ່ແບບນັ້ນນະ? ຊ້າ. ໄດ້ໃສ່ປູນນີ້ ໃສ່ນັ້ນ. ໃສ່ແຕ່ປູນ. ເທື່ອໜຶ່ງແລ້ວ ເຮົາໂບກອີກ ນ້ຳຮະ. ໂດຍ. ເຄາະແປັກໆເນາະ. ກໍນີ້ແລ້ວມື້ນີ້ເນາະ. ເອີ ແລ້ວ ທີ່ທ່ຽວຂຶ້ນໆທ່ຽວລົງບໍ່ນີ້ນະ? ທ່ຽວຂຶ້ນທ່ຽວລົງໄດ້ຜູ້ດຽວເນາະ. ເອີ ມີຜູ້ຊ່ອຍຢູ່ບໍ່? ຜູ້ຊ່ອຍ. ຮະ? ເຈົ້າຂອງນັ້ນຊ່ອຍ. ໂອ້ ປູນບໍ່ແລ້ວໄປບໍ່? ຮະ? ພໍດີເລີຍ. ພໍດີບໍ່? ເບິ່ງຊົງຄືແລ້ວແທ້ເຈົ້າ. ຢາກແລ້ວໜ້ອຍໜຶ່ງ. ແລ້ວໜ້ອຍໜຶ່ງ. ແຕ່ກໍໄດ້ຢູ່ເນາະ. ໂອ້ຍ ທາງນັ້ນນະພໍແລ້ວບໍ່? ພໍແລ້ວຊັ້ນ. ພໍແລ້ວເນາະ. ເທຄານບໍ່? ເທຄານເທິງ. ເຫຼັກອີກ. ໂດຍ ເທຄານເທິງເນາະ. ເອີ ໂອ້ຍ ຄັນຄໍເປັນໄອ. ອັນນີ້ໄດ້ຫຍັງນີ້? ອັນນີ້ກໍເທຄານເລີຍບໍ່? ເທແລ້ວແລ້ວຊັ້ນ. ໄດ້ແລ້ວໂຕນີ້ເນາະ. ຍັງໂຕນີ້ໜ້ອຍໜຶ່ງ. ໂຕນີ້ໃສ່ອີກກ້ອນໜຶ່ງບໍ່? ເຄິ່ງກ້ອນ. ເຄິ່ງກ້ອນນະໂຕນີ້ເນາະ. ແລ້ວກໍເຮັດສຽງລົງ ເພາະວ່າຫຼັງຄາລົງທາງນີ້ເນາະ. ໄຄແນ່ເນາະ ມັນບໍ່ແດດປານໃດເນາະມື້ນີ້ເນາະ. ມີແຕ່ຕົ້ນໄມ້ແບບບັງແດ່ບາດນີ້. ມາເຮັດແຕ່ເຊົ້າພຸ້ນບໍ່? ເອີ ແຕ່ເຊົ້າ. ເຮັດແຕ່ເຊົ້າເລີຍ. ປະມານອີກຈັກມື້ແລ້ວນີ້? ໄດ້ສີ່ມື້. ໃນໄລຍະສີ່ມື້. ສີ່ມື້ແລ້ວ. ອໍ ເພາະວ່າ ຫາກະສອງມື້ນີ້ ສອງເຄິ່ງນີ້. ສອງເຄິ່ງມື້ນີ້ບໍ່? ກໍຖືວ່າໄວຢູ່ນີ້ກໍໄດ້ເນາະ. ວ່າແລ້ວນີ້ ຄັນຊິເປັນກໍບໍ່ແລ້ວ. ໂດຍ. ທຳບຸນເຮົາກໍເຮົາເຫັນແລ້ວ. ບໍ່ໄດ້ເຈັບບໍ່ເປັນນະ ນອນແລ້ວ. ໂດຍ. ນະ ຄັນຄ່າດອງອີກ ເຂົາບອກໄປນີ້ໄປນັ້ນກໍແລ້ວ ຄ່າຢູ່ຫັ້ນ. ຄ່າດອງລູກຊາຍຫັ້ນບໍ່? ບໍ່ ຢ້ານເຂົາມາບອກ ໃຫ້ນ້ອງ. ໂອ້ ປີນີ້ກໍຮັບໄປດອກຕົກ 3 ລ້ານປາຍ. ເຂົາຊິເຫຼືອເຮົາ ເຮົາຊິເຫຼືອເຂົາ. ໂດຍ. ໂອ້ ໄປເຮືອນໝູ່ແລ້ວ ເຈົ້າກໍໄດ້ຊ່ວຍ. ບໍ່ຫຼາຍ 100,000 200,000 ຫັ້ນ. ອໍ ໄປງານດອງ. ໄປຊ່ວຍງານດອງ. ຊ່ວຍງານດອງ. ຈິງໆ ເຮົາຖື 100,000 ບໍ່ພໍ ຄັນຊື້ກິນ. ອັນນີ້ ໂດຍ. ອັນນີ້ແບບວ່າໄປຊ່ວຍເຫຼືອໄປກິນນັ້ນແຫຼະ 100,000 ຫຼື 200,000. ເອີ ໂດຍ. ບັດນີ້ຈະເອົາປູນໃສ່ຍາວເລີຍເນາະ. ມື້ນີ້ຫຼານຈະໄດ້ໂບກ ເຮັດອັນວ່າຂຶ້ນຫຼັງຄາກ່ອນບໍ່? ຈັ່ງໂບກ. ອັນນັ້ນຍັງບໍ່ແຫ້ງນີ້ ເຮົາຈະເທນອກກ່ອນ. ຮະ? ໃຫ້ມັນແລ້ວນອກກັນເປື້ອນ. ເທກັນເປື້ອນກ່ອນ. ເຮົາໂບກສະບາຍເດ້ ມັນຕົກຢູ່ຫັ້ນແຫຼະ. ຊວນຂຶ້ນ. ຊວນຂຶ້ນ. ເອີ ພື້ນເດ້ ພື້ນນຳຫຼັງບໍ່? ພື້ນຂ້າງໃນນີ້. ຕົວໃດ? ເທພື້ນຂ້າງໃນ. ພື້ນ ກໍຍັງຖົມອີກ ດິນຍັງໜ້ອຍໜຶ່ງ. ຖົມອີກບໍ່? ມີແຕ່ຊີມັງບໍ່ພໍ. ອໍ ເຕັມຂະໜາດ ມັນເຕັມ ມັນໃຊ້ຊີມັງຫຼາຍເນາະ. ເຮົາຕ້ອງເອົາດິນເຂົ້າໄປຖົມອີກໜ້ອຍໜຶ່ງເນາະ. ຫົວສ້ວມນີ້ຕັ້ງມຸມນັ້ນລະຫວາ? ເອີ ແມ່ນ. ທໍ່ນີ້ຕໍ່ອອກແລ້ວບໍ່? ຍັງ. ຍັງບໍ່? ອໍ ເຈາະອອກແບບໃດຊະ? ເຈາະບ່ອນໃໝ່. ຮະ? ເຈາະບ່ອນໃໝ່. ເອົ້າ ທໍ່ທັນໄດ້ເຈາະແຫຼະ ຄື ຢ້ານມັນເຕັມຕໍ່ໄປແຫຼະ ເຂົາຢາກດູດທາງບ່ອນນັ້ນ. ອັນນັ້ນເຮັດເພື່ອ ບໍ່ ທໍ່ໂຕອັນຝັງລົງ ອັນໂຕນີ້ນະ ທັນໄດ້ໃສ່ບໍ່? ຍັງ. ເອົາ ຄືອັດແລ້ວຊະນີ້? ເຈາະບ່ອນໃໝ່. ເຈາະບ່ອນໃໝ່ເອົາ. ອັນຕໍ່ໄປລູກຫຼານເດ້ ລຸ້ນເຮົານີ້ວິດ ຢ້ານມັນເຫຼືອແຫຼະ ຄັນມັນເຕັມແລ້ວໃຫ້ເຂົາດູດເອົາ. ແຕ່ວ່າສ້ວມຢູ່ບ້ານນອກເຮົາບໍ່ຄ່ອຍເຕັມປານໃດດອກ ເພາະມັນຊຶມໄປເນາະ. ເຮັດເພື່ອນີ້ ແມ່ນ ໆ ເພື່ອໃຫ້ລູກໃຫ້ຫຼານ ເຮົາກໍຢາກເຖົ້າແລ້ວນີ້. ໂດຍ ເຖົ້າແລ້ວເນາະ. ມາຫຼິ້ນມາແອ່ນກັນທາງນັ້ນເນາະ. ກິນສົ້ມກິນຊອຍ ເອົາເນາະ. ເຄື່ອງຊູກຳລັງກໍຮຽບຮ້ອຍແລ້ວບັດນີ້ ເຮັດຜູ້ດຽວ. ດ້ ທ່ຽວຂຶ້ນທ່ຽວລົງເນາະ ຜູ້ດຽວ. ຄືບໍ່ຫາຜູ້ຊ່ອຍມານະ? ຮະ? ຫາຜູ້ຊ່ອຍມາແດ່ນີ້. ເອົາຂົນບລັອກມາໃຫ້ລາວນີ້. ຂົນມາແລ້ວບໍ່? ໂດຍ ສະບາຍດີເດີ. ໄດ້ຢູ່ພຸ້ນ ຈັກຢາກເກົາຫຼີ. ຫຼັງຄາລົງນີ້ເນາະ. ຈູໄດ້ໃຫ້ໄດ້ ຕະບືໄດ້ ໄມ້ຕະບືໄດ້ ຈູໄດ້ ອາເຈົ້າໄດ້. ກໍ່ເປັນບໍ່ເຈົ້າ? ກໍ່ເປັນຢູ່ບໍ່? ບໍ່ເປັນບໍ່? ມາລອງເບິ່ງດູ ມາຮຽນດູນີ້ ມາຮຽນນຳລາວດູນີ້ເນາະ. ກໍ່ນີ້ຊິເປັນຢູ່ເຮົາ ແຕ່ໃຫ້ເຮົາໂບກນີ້ເຮົາຊິບໍ່ເປັນ. ກໍ່ນີ້ມັນມີເຊືອກມັນເດ້ນີ້ ເຊືອກມັນ. ໂບກໄວກວ່າກໍ່ ໂບກ ຮະ? ໄວກວ່າກໍ່ອີກ ໄວກວ່າກໍ່ຢູ່ ມັນບໍ່ອັນນັ້ນເດ້ ມັນຄືຊິບໍ່ເປັນນະນະ. ອັນນີ້ເຮົາກໍ່ ເຮົາລຽງແຖວກັນຂຶ້ນ ເອົາຕາມເຊືອກນີ້ຄືຊິເປັນກວ່າ. ດຽວນີ້ຈະວ່າມັນ ຮະ? ເຮັດດຽວນີ້ກໍ ບັດນີ້ໃສ່ຕົວນີ້ ແມ່ນ ແນວນັ້ນເຂົາເຮັດ. ມັນຊ້າບໍ່ແບບນີ້ນະ? ແບບນີ້ຢາກຊ້າກວ່າບໍ່? ບໍ່ຊ້າຄືກັນ ແຕ່ວ່າເຮົາ ແຕ່ວ່າ ນີ້ຈະວ່າ ໂດຍ ແຕ່ວ່າເຈົ້າຖະໜັດແບບເອົາແບບຍາວເລີຍເນາະ. ໂອ້ ເຮົາເຄີຍເຮັດຍາວ ໂດຍ ຈີ່ຄືກັນ. ອັນນີ້ວ່າດິນບລັອກ. ເອົາເນາະ. ມື້ນີ້ເພິ່ນຊື້ຫຍັງ ທໍ່ບໍ່? ທໍ່ນະ ມາເຮັດຫຍັງ? ໂຕໃດນະ ທໍ່ນະ? ທໍ່ອັນນັ້ນມາເຮັດ ທໍ່ນີ້ ຕໍ່ນ້ຳເຂົ້າບໍ່? ຕໍ່ນ້ຳເຂົ້າ. ອໍ ອັນນີ້ນຳມາໂຕຄິວອັນນັ້ນ. ເຮົາກໍຢາກໃຊ້ອອກເບິ່ງໜຶ່ງທາງຫຼັງ. ຄັນເຮົາປະເບິ່ງນີ້ລະເລັກນ້ອຍ ລູກເພິ່ນນີ້ຢ້ານເຂົາຕັດ. ເຂົາດຶງ. ໂດຍ ບັງທາງຫຼັງນະ ເຂົາບໍ່ໄດ້ດຶງມັນຫັ້ນ. ຊິເອົາໄປໄວ້ທາງນັ້ນ. ທາງຂ້າງນັ້ນ. ໂດຍ ໂດຍ ນັ້ນ. ເນາະ ເອົາ ຝົນຊິຕົກອີກເດ້ເນາະ ມືດມາເດ້. ຮອດຂວບມັນຢາກຕົກແລ້ວເນາະ ຝົນເນາະ. ຮອດແລ້ວ. ມັນຮອດເວລາອີກ. ໂອ້ ສັກແລ້ວ ອັນຕົກກອກຕົກກາແລ້ວ. ໂດຍ ເຮົາກໍແລ້ວນີ້ຕົກກາ ຕົກກາບໍ່? ເຂົ້ານາລະ ນາອັນໃກ້ເຮືອນບໍ່? ໄດ້ ນາໃກ້ເຮືອນ ນາຢູ່ຫັ້ນສອງບ່ອນນະ. ໄດ້ປີໜຶ່ງຈັກເປົາ? ອັນໂຕ ໂຕເງິນຫຼາຍໜ້ອຍໜຶ່ງ. ຮະ? ເຂົ້າ ໂຕເງິນໜ້ອຍຫັ້ນເຂົ້າຫຼາຍ. ໂຕເງິນໜ້ອຍບັດເຂົ້າຫຼາຍ. ມັນເປັນໄດ້ໃດກໍແນວນັ້ນ? ອັນນີ້ແບບວ່າມັນຝຸ່ນແຕ່ໃກ້ເຮືອນແຫຼະ ງາມ. ໂຕອັນໃກ້ເຮືອນນີ້ໄດ້ຈັກເປົາປີໜຶ່ງ? ປີໜຶ່ງໄດ້ 40 40 ເປົາ. 40 ເປົາ. ໂອ້ ຖືວ່າໄດ້ຫຼາຍເດ້ເນາະ. ເກົ້າຕານັ້ນ ເກົ້າຕາ. ມັນບໍ່ໄດ້ຫຼາຍເນາະ ແຕ່ມັນໃກ້ບ້ານເນາະ ມັນງາມ. ໂຕນັ້ນເທົ່າໃດ 10 ຊອບ. ມັນໃກ້ບ້ານນະ ມັນຂີ້ຝຸ່ນຂີ້ຮອຍເນາະ. ສີ່ຕາ ສີ່ຕາ 10 ຊອບ ຕາໜຶ່ງຫ້າຊອບ. ໂດຍ ຂອບແຕ່ພຸ້ນເດ້ ເຮັດແຕ່ຊະນະ ຈ້າງ 10 ລ້ານ. ໂດຍ ເຮັດມັນນີ້ແລ້ວ ເຮັດກ້ວຍນີ້ແລ້ວ ຕອນນັ້ນຍັງຜ່ອນເຂົ້າດິນຫັ້ນ. ບໍ່ມີ. ໂດຍ ເຮົາ ຢູ່ນີ້ຊອບປີ 2000 ເຮົາຂໍກໍໄດ້ກ່ອນນະ. ດິນຢູ່ນີ້ມີຫັ້ນ ສວນມັນກໍມີ ແຕ່ມີມັນຂີ້ຫຼາຍແລ້ວ ນີ້ບໍ່ມີເງິນ. ເຂົາຊື້ບໍ່ແພງ ຊື້ກໍເຈົ້າຢາກຊື້ປຸຍ ຊື້ປຸຍ ເຂົ້າກິນ ເອົ້າ ບໍ່ ໂດຍ ດີໆ ກໍແຕ່ງດອງລູກຊາຍແດ່. ແຕ່ງດອງລູກຊາຍປີນີ້ເນາະ. ເອົາ ນີ້ ລົບ ຄັນເຮົາເຮັດອັນນີ້ ໂດຍ ບໍ່ທັນ ຂ້າງນີ້ນີ້ແມ່ນເຮັດເຈີ້ລົງແລ້ວບັດນີ້ເນາະ. ພໍແລ້ວບາດນີ້ ມີແຕ່ເທຄານທັບ. ຄຳວ່ານັ້ນກໍແມ່ນເຮັດຂຶ້ນຫຼັງຄາກ່ອນນຳມື້ອື່ນເນາະ. ໃສ່ໂຄງໄມ້ກ່ອນເນາະ. ລົງກ່ອນ ບັດນີ້ແດດແລ້ວພີ່ນ້ອງເອີຍເນາະ. ເດີ ນີ້ຊ່ອງລົມເນາະ. ເອົາ ພີ່ນ້ອງເອີຍ ຮ້ອນຊ່ຳມື້ນີ້. ໂດຍ ສະບາຍດີ ສະບາຍດີເນາະ. ໂຕ ຍັງບໍ່ປູກຫຍັງຢູ່ນີ້ເນາະ? ໂດຍ ຍັງ. ເພິ່ນຊິປູກມື້ໃດຊັ້ນເນາະ? ຍັງບໍ່ຮູ້. ເຂົາຊິປູກກ້ວຍ. ປູກກ້ວຍບໍ່? ປູກກ້ວຍແລ້ວເຂົາ ປູກກ້ວຍປູກມັນເນາະ. ໂທ້ ຮ້ອນ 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 ພີ່ນ້ອງເອີຍ ເນາະ. ມັນເອົ້າບໍ່? ຝົນຊິມາແລ້ວ. ໂອ້ຍ ມັນມາອີກຢູ່ແລ້ວຝົນນະ ແມ່ນ ເນາະ. ມາຊຸມື້ໄດ໋ຊ່ວງນີ້ນະ ຝົນນະ ປາໂທ້ ແລ້ງກໍມາ. ຍັງດີມັນບໍ່ແຮງວານນີ້ເນາະ. ໂດຍ. ສອງມື້ທີ່ຜ່ານມານະ ປາຕິໂຕ ພີ່ນ້ອງເອີຍ ຄວາມແຮງນີ້ບໍ່ໃຫ້ເວົ້າເນາະ. ແດດມັນບໍ່ໄດ້ແຮງ ແຕ່ມັນຮ້ອນ. ມັນຮ້ອນ ມັນມີລົມ ໃບໄມ້ບໍ່ຄ່ອຍຕີງ ເຫັນບໍ່ ເນາະ. ໂອ້ ຜັກກໍງາມຢູ່ເດ້ເນາະ ຜັກຂາຝົນຕົກໃສ່ເນາະ. ໂດຍ. ງາມຢູ່. ເປັນໄດ ຄືວ່າແມ່ມາແຕ່ຫາໝໍບໍ່? ໂດຍ. ເປັນຈັ່ງໃດ? ຍັງຄືເກົ່າ. ເພິ່ນໄປກວດບໍ່ ແບບໃດນີ້ນະ ເພິ່ນໄປ ໄປສ່ອງເອໂກ. ໄປສ່ອງເອໂກ. ໂດຍ. ອໍ ເຫັນສ່ຳກຳປັ້ນນີ້ບໍ່? ບໍ່ຮູ້ ບໍ່ໄດ້ຖາມ. ເຫັນນິ້ວຄືເກົ່າເນາະ. ໂດຍ. ມີແຕ່ວິທີດຽວ ຄືມີແຕ່ວິທີຜ່າບໍ່? ແມ່ນ. ອໍ ຜ່າຢ່າງດຽວ ເຮັດແນວອື່ນບໍ່ໄດ້. ໂດຍ. ກິນຫວານກິນຢາມັນກໍບໍ່ອອກເນາະ. ແມ່ນ. ມັນອັນນັ້ນເດ້ ມັນໃຫຍ່ເກີນນະ. ມັນໃຫຍ່. ມັນນ້ອຍແທ້. ເອົາມັນນ້ອຍນີ້ໄດ້ເນາະ. 3-4 ປີແລ້ວ. 3-4 ປີແລ້ວເນາະ. ໂດຍ. ເຈັບປວດທໍລະມານເລີຍພີ່ນ້ອງເອີຍ ເວລາມັນເຈັບນີ້ເນາະ. ຮ້ອນຊ່ຳມື້ນີ້. ໂອ້ ທາງນາງນ້ອຍລາວເຮັດຫຍັງ ຕົ້ມໝີ່ບໍ່? ໂດຍ. ບໍ່ໄດ້ໄປຫາໜໍ່ໄມ້ໜໍ່ມັນບໍ່? ກິນໜໍ່ໄມ້ຈົນເຈັບກະເພາະ ໃຜຊິໃຫ້ກິນ. ກິນເລື້ອຍຢູ່ບໍ່ຊະຊ່ວງນີ້ກໍໄດ້? ໂດຍ ກິນເລື້ອຍຢູ່. ອໍ ຈັກພັກກ່ອນ ພັກສອງສາມມື້ໄປຫາກິນ. ກິນແລ້ວນະເນາະ. ມັນເຈັບກະເພາະ. ໃຫ້ກະເພາະມັນແຂງ. ບໍ່ ເປັນແສບທ້ອງ. ໃຫ້ຊື່ແລ້ວບໍ່? ຊື່ແລ້ວບໍ່? ມັນຊື່ແລ້ວບໍ່? ຕາເຫັນຮຸ່ງນະຕິ. ໃຊ້ນີ້ທຸບເອົາໂລດເນາະ. ນ້ຳມັນບໍ່ຫັກບໍ່ ເຄາະນີ້? ອ່ອນດີເນາະ ທັບຊ່ຳນີ້ກໍໄດ້ເດ້ເນາະ. ເບິ່ງເພິ່ນເຮັດຄືງ່າຍຕິ. ເນາະ. ອັນທໍ່ນ້ຳນະຊິຕໍ່ເຂົ້ານີ້ບໍ່? ໂດຍ. ອໍ ຍັງບໍ່ມີກໍ ເຮີ້ຍ ອັນວ່າລຸງໜວດລາວຊື້ທໍ່ມາແມ່ນບໍ່? ອໍ ເຈາະຮູນີ້ແມ່ນບໍ່? ເຈາະນີ້ເນາະ. ລາວວ່າຖ້າໄວ້ທາງນັ້ນຢ້ານເດັກນ້ອຍຕັດຖິ້ມລາວວ່າ. ໂດຍ. ເດັກນ້ອຍຂີ້ດື້ລາວວ່າເນາະ. ວ່າຊິດື້ປານນັ້ນບໍ່ ເດັກນ້ອຍກໍໄດ້. ບໍ່ຮູ້ ເຂົາບໍ່ໄດ້ຕັດຖິ້ມດອກ. ເຂົາບໍ່ຮູ້ຄືກັນ. ເນາະ ນີ້ແຫຼະ ຊື້ມາທີລະຢ່າງພີ່ນ້ອງ ເພາະວ່າໂຕນີ້ວ່າຊິຊື້ສັງກະສີມາ ບັດໄຟຟ້າດັບເມື່ອກີ້ນີ້ ບໍ່ຮູ້ວ່າມັນມາແລ້ວຫຼືບໍ່ເນາະ. ໄຟຟ້າດັບເດ້ ຮ້ອນຊ້ຳ. ເອົາຊະເນາະ. ໄດ້ເຂົ້າອີກບໍ່ ເຮືອນກຸກກຣູ ເຮືອນ ຮະ? ບ້ານກຸກກຣູ ບ້ານກຸກກູ. ແມ່ນ. ບ້ານກຸກກູ. ສະຫຼຸບມັນຊື່ບ້ານຫຍັງນະ? ກຸກກູບໍ? ບ້ານກຸກກູ ບ້ານກຸກກູ ກຸກກູ ກຸກກູ. ສະຫຼະອູໃສ່ຕົວກໍເປັນກູເນາະ. ແມ່ກູບໍ? ບໍ່ໄດ້ໄປ ມັນໄປລະວານນີ້ ມັນທາງກໍຍາກ ມັນເປື້ອນ. ມັນເປັນຮ່ອງລົດໃຫຍ່ ລົດທີ່ວ່າເພິ່ນແກ່ນ້ຳຕານຫັ້ນນະ. ຫຼາຍ ເຂົາແກ່ ເພິ່ນແກ່ໄປຫວຽດ ແກ່ໄປຫວຽດ ໄປຫວຽດມາຫວຽດຫັ້ນແຫຼະເນາະ. ແລ້ວມັນເປັນຮ່ອງລົດໃຫຍ່ ແລ້ວມັນຕິດທ້ອງລົດ ຈົນຊິວ່າຊິຄາພຸ້ນແຫຼະ. ເຮົາເບິ່ງນະຄືຊິ ຄືງ່າຍ ຄືງ່າຍ ແລ້ວກໍຄືຕື້ນ ແຕ່ວ່າຮ່ອງມັນເລິກ ມັນຕິດທ້ອງມັນ. ໂດຍ. ແລ້ວກໍຖ້າວ່າຄືຝົນຕົກຕິດໆ 2-3 ມື້ແມ່ນທ່ຽວບໍ່ໄດ້ ລົດນ້ອຍໆນະ. ແມ່ນ. ມັນຊິໂລມລົງໄປກວ່າເກົ່າ. ໂອ້ ເນາະ ຊັ້ນລະ ມີໂອກາດຈັ່ງໄປເບິ່ງໃໝ່ອີກເນາະ. ເນາະ ມື້ວານນີ້ໄດ້ຍິນວ່າອີ່ຫຍັງ ນ້ອງຫຼານ້ອຍວ່າຊິພາໄປໝູ່ບ້ານໃດເດ້ ມື້ວານນີ້ບໍ? ຄືວ່າ ບ້ານຫຍັງກໍ ພາໃຜໄປ? ພາຈຸອ້າຍນີ້ແຫຼະ ແບບໄປເບິ່ງໝູ່ບ້ານໃໝ່ຫັ້ນນະ. ມັນຊິມີຢູ່ວ່າ ແຕ່ບໍ່ຮູ້ບ້ານຫຍັງ ລືມລະ. ວັງເອີຍບໍ? ຮະ? ບ້ານວັງເອີຍ. ບ້ານວັງເອີຍ. ຂ້ອຍກໍບໍ່ຮູ້ແຫຼະ ສະບາຍເວົ້າ. ຈັກລະ ມີຢູ່. ຂ້ອຍ ແຕ່ວ່ານ້ອງໜ້ານ້ອຍເວົ້ານຳເຂົາວ່າໄລເມື່ອວານນີ້ ລືມເລີຍເດ້ນີ້ ແຕ່ວ່າມື້ໃໝ່ພຸ້ນແຫຼະ. ໄປທາງໃດ? ເພິ່ນວ່າຢູ່ທາງໃດ? ທາງບ້ານສະກີນັ້ນບໍ່? ແມ່ນໆ. ວັງເອີຍ. ວັງເອີຍບໍ່? ແມ່ນ. ຂ້າມເຊບໍ່? ບໍ່ ບໍ່ໄດ້ຂ້າມເຊ. ທາງນີ້ ທາງນີ້ໄດ໋. ໂດຍ. ແຕ່ໄປທາງບ້ານສະກີພຸ້ນ. ແຕ່ເຂົ້າເລິກບໍ່? ບໍ່ໄດ້ເລິກປານໃດ. ບໍ່ເລິກປານໃດ. ແມ່ນ. ຂ້ອຍເຄີຍໄປແລ້ວເດ້ ໄປສອນປາ ໄປສອນສັງ. ໂອ້ ເຈົ້າເຄີຍໄປສອນປາສອນຫຍັງຢູ່? ໂດຍ. ມັນໃກ້ເຊ? ແມ່ນ ໃກ້ເຊຢູ່. ອໍ ແຕ່ບໍ່ໄດ້ຂ້າມເຊ. ແຕ່ວ່າບ້ານນະບໍ່ໄດ້ຂ້າມເຊ? ໂດຍ. ມັນຕິດກັບເຊ. ຕິດກັບເຊຊື່. ໂດຍ. ເນາະ ບ້ານວັງເອີຍ. ແມ່ນ. ດຽວຟັງເບິ່ງມື້ອື່ນຊະເນາະ ຄຳວ່ານັ້ນກໍຊິພາກັນໃຫ້ນ້ອງໜ້ານ້ອຍເພິ່ນພາໄປເນາະ ຄືວ່າມີພາໄປເບິ່ງຫັ້ນນະ ແຕ່ວ່າມີເນາະ. ໂດຍ. ຄອບຄົວເພິ່ນທີ່ອັນນັ້ນນະນະ ເຮົາກໍຊິເຂົ້າໄປເບິ່ງເນາະ. ຮ້ອນແທ້ນີ້ ໄປຊະ ໄປປະເດີ ຊັ້ນເດີ. ໂດຍ. ມື້ ກິນເຂົ້າກິນນ້ຳກ່ອນ. ກິນເຂົ້າອີກແລ້ວ ກິນມາກິນນີ້ໄດ໋. ໂດຍ. ເຮົາກິນຂົ້ວຊີ້ນພີ່ນ້ອງເອີຍ ຮ້ານເອື້ອຍອາລົມດີ ກິນແຕ່ຂົ້ວຊີ້ນດຽວນີ້ ມັນຈັກຊິກິນຫຍັງເດ້. ມີແຕ່ຊີ້ນເນາະ. ໄດ້ຫຍັງກິນມື້ນີ້? ຕົ້ມໝີ່. ຕົ້ມໝີ່. ໂດຍ. ມື້ເຊົ້າກິນຂຽດ. ມື້ເຊົ້າກິນຂຽດ. ໂດຍ. ໂອ້ ໃຜໄປກ້ານ? ນ້ອງ. ນ້ອງຊາຍ. ໂດຍ. ໄດ້ຫຼາຍບໍ່? ໄດ້ຫຼາຍ ພໍກິນ. ຂຽດຕະໝູ່ບໍ່? ບໍ່ ຂຽດກະປາດ ວ່າຂຽດ ຂຽດກະປາດຂາຍາວມັນຂຶ້ນກົກໄມ້ນະ. ແມ່ນ. ປີ້ງເດ້ເນາະ. ໂດຍ. ປີ້ງຂຽດຕະປາດ. ໂອ້ ຄຳຍາມມັນໄຂ່ແຊບເດ້ ຂຽດຕະປາດນະ. ແຊບຢູ່. ກິນໄຂ່ມັນ. ກິນໄຂ່ມັນແຊບເດ້ ມັນເວລາກ້ານ ໂອ້ ມັນອັນໄຂ່ຢູ່ເທິງຕົ້ນໄມ້ພຸ້ນເດ້ ຢູ່ເທິງພຸ້ນເດ້ເນາະ. ໄປໆ ຊະ ໄປປະເດີ. ໂດຍ ສະບາຍດີ ສະບາຍດີ. ຖືວ່າໃໝ່. ບໍ່ ລືມຕະຫຼອດ ລືມເນາະ. ເອົາ ຊັ້ນມີແຕ່ມື້ໜ້າພຸ້ນແຫຼະ ຊິໄປເບິ່ງໝູ່ບ້ານໃໝ່ພີ່ນ້ອງເອີຍເນາະ. ໂອ້ ເນາະ ຮ້ອນ ນັ່ງຢູ່ຕະລຸມຕະລາງຜູ້ໃດກໍໄດ້ເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ກໍບ່າວບຸນກໍລ່ຳລາເດີພີ່ນ້ອງ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າຕິດຕາມ ແລະ ຮັບຊົມພີ່ນ້ອງເນາະ. ໄປແລ້ວພີ່ນ້ອງ ສະບາຍດີເດີ ໄປ.